ຈັນ ວັນອາທິດ ລົດກໍບໍ່ຕິດຫຼາຍ. ນີ້ເຂົ້າຮ່ອມຕົວເບື້ອງຂວານີ້ ແລ້ວກໍຊອກຈອດ. ເຮີ້ຍ ລິບບໍ່? ທຳມະດາເວີຍ. ຄັກເວີຍ. ຂ້ອຍຊອກຈອດບ່ອນນີ້ແບບເຕັມວ່ະ. ນີ້ໄດ້ ນີ້ໄດ້ເອີຍ. ບໍ່ຖືກລັອກຕິເນາະ? ບໍ່ດອກ ເຂົາເຈົ້າຈອດເບິດ ມັນທິດອີກ ລັອກເຂົາບໍ່ຮູ້ດອກ. ກໍ 700,000 ກໍເຄີຍຖືກເດ້. ເອົາເກັບໄວ້ນະ. ບາຍບາຍ. ກຳລັງຫຍ້ຳຫຍັງວະ? ລໍແມ່ເຂົາເຈົ້າໄປກ່ອນເລີຍ. ຄືວ່າແມ່ ພາມ ໄດ້ບໍ່? ຄືຊິບໍ່ຖືກປິດບໍ່? ບໍ່ ຢູ່ນີ້ເທີນໄດ້. ເອົາແມ່ນຊິບໍ່? ເອີ. ຂໍຈອດລົດເດີ. ຂີ້ຈະຫົວກູຊ້ຳ. ໄດ້ແລ້ວ ຍ່າງເລາະມື້ນີ້ ຫິວ. ທີ່ຈິງຕະຫຼາດເຊົ້າແນວກິນຫຼາຍຢູ່ ແຕ່ວ່າມາໂມງນີ້ຮູ້ສຶກວ່າມັນຊິເປັນຂອງເກົ່າ. ຊອກປີ້ງກ້ວຍໄປ ຢາກປີ້ງກ້ວຍຫຼາຍກວ່າ. ເຮີ້ຍ ຂະໜົມເຂົາຂາຍຈັ່ງໃດນະ? ສາມຄູ່ຫ້າ ເອົາສາມຄູ່. ຂອງມື້ນີ້ຕິອັນນີ້ ໂຄດແຂງໂຄດເຢັນເລີຍ. ຄິດຮອດຟີລທີ່ແບບວ່າມາຊື້ແຜ່ນເກມເຮໂທຣຢູ່ຮ້ານນັ້ນ ແຖວນີ້. ຣີວິວຂະໜົມຄົກຕໍ່ ທັງມັນທັງແຂງ ຈຳເປັນຕ້ອງໄດ້ກິນຊື້ແລ້ວ. ຈຸດປະສົງຫຼັກມື້ນີ້ກໍຄືມາຍ່າງເລາະເບິ່ງສະຖານທີ່ຖ່າຍຮູບ ແຕ່ວ່າໃຜຊິມາກໍຂໍມາຖ່າຍຫັ້ນນະ ແນະນຳເປັນວັນອາທິດເອົາ ຊ່ວງເວລາ 3 ໂມງນະ ບໍ່ຄ່ອຍມີລົດເລີຍ. ເດ້ ປີ້ງກ້ວຍຢູ່ຟາກນີ້ ເອົາຊິແລ່ນບໍ່? ບໍ່ເບິ່ງເດີ. ຫ້ອງນີ້ກໍເປັນອີກຫ້ອງໜຶ່ງທີ່ຊ່ວງຕອນເຊົ້າແນວກິນຫຼາຍ ໂດຍສະເພາະຢາກໝູ. ກິ່ນດີແລ້ວທີ່ເພິ່ນຂຽນວ່າທີ່ມາຍ່ຽວ. ແລ້ວມື້ນີ້ຈະໄປກິນໄດ້ແກ່ສະຫາຍໂໜ່ງເຮົາ. ໃສ່ໂຕຄົນອື່ນໄດ້ເດ້. ຍ່າງມາຊອດ ເຮີ້ຍ ໄປຊ້າຍເບິ່ງ ເຫັນແບບເປັນຕະຫຼາດ. ສາມຮ້ອຍໄປແລ້ວ ໂອເຄ. ໄອ້ບານເຮົາວ່າເຂົ້າໄປແລ້ວໜຶ່ງປະຕູ ຫຼືວ່າເຮົາຊິຂຶ້ນລົດເມຂີ່ເລາະ? ບໍ່. ເອົາ 6,000 ກີບ ຂີ່ອ້ອມນະຄອນຫຼວງເດ້. ມັນແລງແລ້ວ. ຮ້ອນປະ? ບໍ່ ເບິ່ງແດດເນາະ. ຄລິບນີ້ແມ່ນເປັນຄລິບເຊີເວອ້ອມແອ້ມແຖວຕະຫຼາດເຊົ້າວ່າ ຊິມີບ່ອນຖ່າຍຮູບຫຼາຍບໍ່ ແລ້ວກະຕາມທີ່ເບິ່ງກະຮູ້ສຶກວ່າພໍໄດ້ຢູ່. ດຽວຄລິບໜ້າອາດຈະເປັນຄລິບມາຍ່າງເລາະທ່າແທ້ກັນເລີຍ. ໂອເຄ ໄວ້ເຈີກັນຄລິບໜ້າ. ບາຍບາຍ ນ້ອງ ນ້ອງ ບາຍບາຍ ນ້ອງ.